ໜຶ່ງສິ່ງທີ່ສຳຄັນທີ່ສຸດສຳລັບການເທຣດກໍຄືແທ່ງທຽນ. ຖ້າວ່າເຮົາຮູ້ແທ່ງທຽນ ເຮົາກໍຈະສາມາດເທຣດໄດ້ງ່າຍຂຶ້ນ ແລະ ເຂົ້າໃຈວິທີການເທຣດໄດ້ງ່າຍຂຶ້ນ. ສະນັ້ນ ຄລິບນີ້ເຮົາຕ້ອງມາຮູ້ນຳກັນວ່າແທ່ງທຽນມີອົງປະກອບໃດແດ່ ແລະ ແທ່ງທຽນທີ່ໃຊ້ຫຼາຍມີແຮງຊື້ແຮງຂາຍແນວໃດ. ມາເບິ່ງນຳກັນເລີຍ. ສຳລັບຜູ້ທີ່ເລີ່ມຈະເທຣດໃໝ່ ຕ້ອງຮູ້ແທ່ງທຽນກ່ອນ, ເຂົ້າໃຈລາຍລະອຽດຂອງແທ່ງທຽນ. ສຳລັບແທ່ງທຽນຈະມີສອງຮູບແບບ ຄືແທ່ງທຽນສີຂຽວ ແລະ ແທ່ງທຽນສີແດງ, ສອງຮູບແບບນີ້ເທົ່ານັ້ນ. ແລະ ອົງປະກອບຂອງແທ່ງທຽນກໍຄືເນື້ອທຽນ ແລະ ໄສ້ທຽນ. ເອົາ ອົງປະກອບ. ສຳລັບແທ່ງທຽນສີຂຽວກໍຄືລາຄາຕ່ຳສຸດຈະຢູ່ທີ່ປາຍໄສ້ທາງດ້ານລຸ່ມນີ້. ລາຄາເປີດຄືການເປີດຊື້ ແມ່ນຈະຢູ່ທີ່ເນື້ອທຽນທາງດ້ານລຸ່ມນີ້, ຈະເຄື່ອນທີ່ແຕ່ລຸ່ມຂຶ້ນເທິງ. ເວົ້າງ່າຍໆ ຄືເປັນແທ່ງທຽນແຫ່ງການຊື້. ຖ້າວ່າມີຄົນຊື້ຫຼາຍ, ລາຄາຂອງຊັບສິນໃດໜຶ່ງຂຶ້ນໄປ, ແທ່ງທຽນຈະເປັນສີຂຽວຂຶ້ນໄປແບບນີ້ເນາະ, ສີຂຽວຂຶ້ນໄປ, ສີຂຽວຂຶ້ນໄປ. ສ່ວນລາຄາປິດແມ່ນຈະຢູ່ທີ່ເນື້ອທຽນດ້ານເທິງນີ້ ແລະ ລາຄາສູງສຸດທີ່ວ່າມັນຂຶ້ນໄປຈະຢູ່ທີ່ປາຍໄສ້ທຽນນະ. ເອົາງ່າຍໆ ກໍຄືແທ່ງທຽນສີຂຽວແມ່ນແທ່ງທຽນແຫ່ງແຮງຊື້ນັ້ນເອງ. ແລະ ແທ່ງທຽນທີສອງກໍຄືແທ່ງທຽນສີແດງ. ແທ່ງທຽນສີແດງຈະແທນໃຫ້ກັບແທ່ງທຽນແຫ່ງແຮງຂາຍ. ເມື່ອມີຄົນຂາຍຊັບສິນໃດໜຶ່ງ, ລາຄາຂອງຊັບສິນນັ້ນ ລາຄາຫຼຸດລົງ ຈະເປັນແທ່ງທຽນສີແດງ. ລາຄາຕ່ຳສຸດທີ່ວ່າລົງມາກໍຄືຢູ່ປາຍໄສ້ທຽນຄືກັນເນາະ, ປາຍໄສ້ທຽນ. ລາຄາປິດຢູ່ທີ່ປາຍເນື້ອທຽນນີ້ເນາະ. ກົງກັນຂ້າມກັນກໍຄື ລາຄາສູງສຸດກໍຢູ່ທາງນີ້ຄືກັນ, ຢູ່ບ່ອນດຽວກັນ, ແຕ່ລາຄາເປີດມັນຈະຢູ່ທາງເທິງເນາະ. ລາຄາເປີດກໍຄືລາຄາເປີດຂາຍນັ້ນເອງ, ຢູ່ທີ່ເນື້ອທຽນທາງເທິງນີ້, ເຄື່ອນທີ່ແຕ່ເທິງລົງລຸ່ມ. ເມື່ອມີຄົນເທຂາຍສິນຊັບຈຳນວນຫຼາຍ, ເຮັດໃຫ້ລາຄາຫຼຸດລົງ ແລ້ວເຮັດໃຫ້ລາຄາເຄື່ອນທີ່, ແທ່ງທຽນເຄື່ອນທີ່ແຕ່ເທິງລົງລຸ່ມ, ມາປິດທີ່ລາຄາປິດທີ່ເນື້ອທຽນດ້ານລຸ່ມນີ້. ສອງຢ່າງນີ້ກໍຈະເປັນອົງປະກອບຂອງແທ່ງທຽນທີ່ໃຊ້ເທຣດ, ຈະມີສອງແທ່ງທຽນນີ້ເທົ່ານັ້ນ, ແທ່ງທຽນສີຂຽວກັບແທ່ງທຽນສີແດງ. ແທ່ງທຽນສີຂຽວໝາຍເຖິງແທ່ງທຽນຊື້, ແທ່ງທຽນສີແດງໝາຍເຖິງແທ່ງທຽນຂາຍນັ້ນເອງເນາະ. ແລ້ວກໍຍັງມີຫຼາຍໆອົງປະກອບການເຄື່ອນໄຫວຂອງລາຄາຂອງແທ່ງທຽນນະ. ແທ່ງທຽນສີຂຽວຈະເຄື່ອນໄຫວຈາກລຸ່ມຂຶ້ນເທິງແບບນີ້ເນາະ, ສະແດງວ່າແຮງຊື້ມາແຮງ, ຄົນຊື້ຫຼາຍ. ແທ່ງທຽນສີແດງເຄື່ອນທີ່ແຕ່ເທິງລົງລຸ່ມແບບນີ້, ສະແດງວ່າຄົນຂາຍຊັບສິນນັ້ນຫຼາຍ, ເຮັດໃຫ້ແທ່ງທຽນເກີດສີແດງຈຳນວນຫຼາຍເນາະ. ແລະກໍຍັງມີອົງປະກອບຫຼາຍຮູບແບບຂອງແທ່ງທຽນອີກເນາະ. ຮູບແບບຂອງແທ່ງທຽນຊື້, ອາດຈະມາອະທິບາຍຮູບແບບຂອງແທ່ງທຽນຊື້. ອັນນີ້ຈະຕົວຢ່າງໃຫ້ເບິ່ງ 13 ຮູບແບບເນາະ, ຕົວຢ່າງໃຫ້ເບິ່ງ 13 ຮູບແບບ. ຈະໄລ່ສະເລ່ຍເປັນເປີເຊັນ, ຕົວຢ່າງເປັນເປີເຊັນ. ຖ້າວ່າມີຄົນຊື້ຫຼາຍ, ແທ່ງທຽນຂຶ້ນສູງກໍຈະແທນໃຫ້ 100 ເປີເຊັນເນາະ. ຮູບແບບທີໜຶ່ງ ສະແດງວ່າເປັນແທ່ງທຽນແຮງຊື້. ແທ່ງທຽນທີໜຶ່ງນີ້ສະແດງວ່າແຮງຊື້ນີ້ຫຼາຍທີ່ສຸດເລີຍ, ຄືປິດເຕັມ, ເນື້ອທຽນປິດເຕັມ, ສະແດງວ່າແຮງຊື້ນີ້ 100 ເປີເຊັນ ແລ້ວກໍຫຼຸດລົງມາ. ແທ່ງທຽນທີສອງ ແຮງຊື້ນີ້ກໍຫຼຸດລົງມາ 80, ແທ່ງທຽນທີສາມກໍຫຼຸດລົງມາອີກ 60, ແທ່ງທຽນທີສີ່ກໍຫຼຸດລົງມາອີກ 40 ເນາະ. ນີ້ກໍຖືວ່າແຮງຊື້ນີ້ຫຼຸດລົງ, ຫຼຸດລົງ, ຫຼຸດລົງ. ແຕ່ກົງກັນຂ້າມ ແທ່ງທຽນທີຫ້ານີ້ ເນື້ອທຽນມັນປິດທີ່ 100 ເປີເຊັນກັບ 6, 7, ອັນນີ້ກໍຖືວ່າແຮງຊື້ຫຼາຍຄືກັນ. ແລະແທ່ງທຽນທີແປດນີ້ ແຮງຊື້ນີ້ກໍຫຼຸດລົງມາເນາະ, ມີໄສ້ທຽນແບບນີ້ ກໍສະແດງວ່າແຮງຊື້ນີ້ຫຼຸດລົງທີ່ 80 ເປີເຊັນ. ອັນນີ້ແຮງຊື້ຫຼຸດລົງທີ່ 60 ເປີເຊັນ, ນີ້ກໍແທ່ງທຽນແຮງຊື້ທີ່ 80 ເປີເຊັນຄືກັນ. ແລະແທ່ງທຽນພິເສດກໍຄືໂດຈິແບບນີ້ ກໍສະແດງແຮງຊື້ແຮງຂາຍກາງໆເນາະ ທີ່ 11, 12 ນີ້ແຮງຊື້ຖືວ່າຫຼາຍເນາະ ດີດຂຶ້ນໄປ. ທີ່ 13 ນີ້ແຮງຊື້ຖືວ່ານ້ອຍທີ່ສຸດນະ 20 ເປີເຊັນ ກໍຖືວ່າບໍ່ມີເນື້ອທຽນນະ ເນື້ອທຽນນ້ອຍທີ່ສຸດເນາະ. ອັນນີ້ຮູບແບບຂອງແທ່ງທຽນອາດຈະມີຫຼາຍກວ່ານີ້ ແຕ່ວ່ານີ້ຈະເປັນຕົວຢ່າງໃຫ້ເບິ່ງ ແລະ ແທ່ງທຽນຂາຍ ແທ່ງທຽນຂາຍກໍຈະກົງກັນຂ້າມກັນເນາະ ແຮ່ງ 100% ມັນຈະຢູ່ທາງລຸ່ມແບບນີ້ 20% ມັນຈະຢູ່ທາງເທິງແບບນີ້ ເນື່ອງຈາກວ່າເຄື່ອນທີ່ແຕ່ເທິງລົງລຸ່ມແບບນີ້ເດ້ ກໍຄືຈະໄລ່ລົງ ແທ່ງທຽນທີໜຶ່ງນີ້ກໍຄືເປັນແທ່ງທຽນທີ່ມີແຮ່ງຂາຍຫຼາຍຄືກັນເນາະ ດີດລົງມາແບບນີ້ ປິດທາງລຸ່ມກໍຖືວ່າແຮ່ງຂາຍຫຼາຍ. ອັນນີ້ທີສອງນີ້ແຮ່ງຂາຍໜ້ອຍທີ່ສຸດ ກໍຄືພຽງແຕ່ 20% ຢູ່ເທິງສຸດເນາະ. ອັນນີ້ຈະກາງໆ 50-50 ເນາະ ກໍຄືແທ່ງທຽນຢູ່ລະຫວ່າງໂດຈິກາງໆ ແລະ ແທ່ງທຽນທີສີ່ກໍຖືວ່າຢູ່ທີ່ 80% ເນາະ ມີໄສ້ທຽນທາງລຸ່ມນີ້ ສະແດງວ່າແຮ່ງຂາຍນີ້ 80%. ທີຫ້ານີ້ກໍຄືກັນເນາະ ແລະ ທີຫົກ ແຮ່ງຂາຍຖືວ່າ 100% ປິດທີ່ 100%, ເຈັດກໍ 100%, ທີແປດນີ້ມີໄສ້ທຽນກໍຖືວ່າແຮ່ງຂາຍນີ້ບໍ່ຫຼາຍເນາະ 60, ທີເກົ້າແຮ່ງຂາຍຫຼາຍທີ່ສຸດເນາະ ແຮ່ງຂາຍຫຼາຍທີ່ສຸດຄືກັນ 100%, ທີ 10 ແຮ່ງຂາຍນີ້ກໍບໍ່ຫຼາຍປານໃດ ເພາະວ່າມັນຈົງໄສ້ທຽນນີ້ຫຼາຍ, ທີ 11 ນີ້ກໍບໍ່ຫຼາຍປານໃດ ພຽງແຕ່ 60% 50% ເນາະ, 12 ແຮ່ງຂາຍຖືວ່າ 80%, 13 100%. ສະແດງວ່າແທ່ງທຽນນີ້ສະແດງເຖິງແຮ່ງຂາຍເນາະ. ທຸກຄົນຖ້າວ່າເຫັນແທ່ງທຽນແຮ່ງຂາຍຫຼາຍ ກໍສາມາດຂາຍຕາມໄດ້ເນາະ, ແທ່ງທຽນແຮ່ງຂາຍໜ້ອຍ ເຮົາກໍເບິ່ງໄປກ່ອນ. ແລະ ຈະມີແທ່ງທຽນທີ່ບົ່ງບອກເຖິງຈຸດກັບຕົວອີກ. ບົ່ງບອກເຖິງຈຸດກັບຕົວກໍຈະມີກ່ຽວກັບ ພິນບານະ, ຖ້າວ່າເຫັນແທ່ງພິນບາແບບນີ້ຈະບົ່ງບອກເຖິງຈຸດກັບຕົວ, ອັນນີ້ຈະກັບຕົວລົງມາ, ອັນນີ້ຈະກັບຕົວຂຶ້ນໄປເນາະ. ແລ້ວກໍອິງກູຟິງ ການກືນກິນ, ສ່ວນຫຼາຍຖ້າວ່າກືນກິນແບບນີ້ກໍສ່ວນຫຼາຍຈະຂຶ້ນໄປຕໍ່ ແລະ ຖ້າກືນກິນແບບນີ້ສ່ວນຫຼາຍຈະລົງມາຕໍ່. ແລະ ໂດຈິເນາະ, ໂດຈິມີຫຼາຍຮູບແບບໂດຈິ. ຖ້າວ່າໂດຈິເຄິ່ງກາງອັນນີ້ ບໍ່ຮູ້ວ່າມັນຈະຂຶ້ນຈະລົງ, ມັນພັກກາງ. ຖ້າວ່າໂດຈິແບບນີ້ ທີ່ຈິງກໍແຮ່ງຂາຍນີ້ກໍເຂົ້າມາຫຼາຍ, ແຕ່ວ່າຖ້າວ່າຊູໂດຈິແມ່ນບາງຄັ້ງມັນຈະຂຶ້ນມາປິດປາຍທຽນນີ້ກ່ອນເນາະ. ກໍອາດຈະຂຶ້ນຈະລົງໄດ້ເນາະ ທັງສອງ ສາມ ສີ່ຢ່າງນີ້ ໂດຈິນີ້. ອັນນີ້ເປັນໂດຈິບົ່ງບອກເຖິງຈຸດກັບຕົວ. ແທ່ງທຽນໂດຍຫຍໍ້ທີ່ເຮົາໃຊ້ໃນການເທຣດ ບໍ່ວ່າຈະເທຣດ Forex Spot Future Binary ອີ່ຫຍັງກໍຕາມ ແມ່ນໃຊ້ແທ່ງທຽນແບບດຽວກັນເນາະ. ໂອເຄ ສຳລັບການເທຣດການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີກ່ອນລົງທຶນນະ.